າຍງານພິເສດ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ວັນທີ 22 ກຸມພານີ້ ເປັນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ທ່ານ ບຸນຄຳ ວົງໄຊ ນາຍບ້ານບ້ານນາຂ້ວຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ບັນຍາກາດຜູ້ມີສິດເລືອກຕັ້ງໄດ້ມາໃຊ້ສິດປ່ອນບັດໃນມື້ນີ້ ແມ່ນເຕັມໄປດ້ວຍຄວາມຟົດຟື້ນ, ໂດຍມີປະຊາຊົນຫຼັ່ງໄຫຼໄປໃຊ້ສິດເລືອກຕັ້ງເອົາຜູ້ແທນປະຊາຊົນຢ່າງຫຼວງຫຼາຍ. ເຊິ່ງພາຍໃນບ້ານນາຂ້ວຍໃຕ້ ຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1,611 ຄົນ, ຍິງ 763 ຄົນ, ໜ່ວຍທີ 1 ລວມມີ 824 ຄົນ, ໜ່ວຍທີ 2 ມີ 787 ຄົນ. ຄວາມຄາດຫວັງຂອງຂ້າພະເຈົ້າໃນນາມອຳນາດການປົກຄອງບ້ານ ກໍຢາກໃຫ້ຜູ້ແທນທີ່ໄດ້ຮັບເລືອກຕັ້ງເອົາໃຈໃສ່ແກ້ໄຂບັນຫາທີ 1 ເສັ້ນທາງຮ່ອມໃຫ້ໄປມາມີຄວາມສະດວກສະບາຍ, 2 ແກ້ໄຂບັນຫາເລື່ອງນ້ຳປະປາ, ສິ່ງແວດລ້ອມຂີ້ເຫຍື້ອ. ນີ້ເປັນບັນຫາທີ່ຢາກໃຫ້ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊ່ວຍເປັນປາກເປັນສຽງນຳສະເໜີໃຫ້ອົງການປົກຄອງນະຄອນຫຼວງວຽງຈັນ ເພື່ອສະເໜີຕໍ່ລັດຖະບານມີທິດທາງແກ້ໄຂ. ອວຍພອນໃຫ້ການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງນີ້ ຈົ່ງບັນລຸຜົນສຳເລັດຢ່າງສະຫງ່າງາມ. ເຈົ້າ, ກ່ອນອື່ນກະຂໍນັບຖືບັນດາພະນັກງານເນາະ ທີ່ໄດ້ສະຫຼະເວລາເຂົ້າມາຮ່ວມໃນງານປ່ອນບັດເລືອກຕັ້ງ ສສ ເນາະ. ມື້ນີ້ກະຖືເປັນກຽດ, ບັນຍາກາດຖືວ່າຟົດຟື້ນເນາະ, ມື້ນີ້ທີ່ຫຼາຍພາກສ່ວນເຂົ້າມາຮ່ວມເນາະ, ເປັນຕົ້ນກໍຄືວ່າພໍ່ແມ່ປະຊາຊົນເນາະ ແລ້ວກະການນຳຂອງບ້ານເຮົາເນາະ, ທັງຄະນະບ້ານ ແລ້ວກະເຈົ້າໜ້າທີ່ຊີ້ນຳວຽກງານປ້ອງກັນທຸກພາກສ່ວນທີ່ໄດ້ເຂົ້າຮ່ວມມື້ນີ້ ກະຖືວ່າມີຂະບວນການຟົດຟື້ນເປັນຢ່າງສູງເນາະ. ຖືວ່າທາງຄະນະເຮົາກໍໄດ້ເຮັດຕາມໜ້າທີ່ ແລ້ວກະຄວາມມອບໝາຍຂອງຂັ້ນເທິງເປັນຢ່າງສູງມື້ນີ້, ຖືວ່າມີຄວາມພູມໃຈຫຼາຍ. ຖືວ່າໄດ້ຫຼາຍພາກສ່ວນທີ່ເຂົ້າຮ່ວມມື້ນີ້ກະເປັນຂະບວນການຟົດຟື້ນເນາະ ເປັນຢ່າງໃຫຍ່. ມື້ນີ້ກະມີຄວາມສາມັກຄີ ເປັນເອກະພາບລະຫວ່າງປະຊາຊົນ ທັງຄະນະບ້ານ ແລະກະການນຳທຸກພາກສ່ວນ ທຸກຂະແໜງການທີ່ເຂົ້າຮ່ວມມື້ນີ້ກະ ທາງບ້ານເຮົາກະຂໍຊົມເຊີຍເນາະ ທີ່ໄດ້ໃຊ້ສິດເລືອກຕັ້ງ. ໂຕເລກຜູ້ທີ່ມີສິດປ່ອນບັດເລືອກຕັ້ງ 18 ປີຂຶ້ນໄປຫັ້ນ 1,740 ປາຍກວ່າຄົນເນາະ. ເຈົ້າ, ຖືວ່າກະລາຍລະອຽດກະພໍສົມຄວນເນາະ, ທີ່ວ່າມາຫັ້ນກະແມ່ນຖືວ່າເຕັມ 100% ເນາະ. ເຈົ້າ, ມາໃຊ້ສິດ. ຄວາມຄາດຫວັງກະຄືວ່າໃຫ້ມັນໄດ້ຕາມເປົ້າໝາຍຂອງຂັ້ນເທິງເນາະ, ລະບຸຈຳນວນຜູ້ທີ່ມີສິດເລືອກຕັ້ງຫັ້ນໃຫ້ໄດ້ຕາມເປົ້າໝາຍເນາະ, ເພື່ອໃຫ້ມີຄວາມພ້ອມ ແລະ ຄວາມເປັນເອກະພາບ ແລະ ກະຄວາມສະຫງົບປອດໄພດີ, ບໍ່ໃຫ້ມີບັນຫາຕ່າງໆເນາະ, ບໍ່ວ່າຄວາມວຸ່ນວາຍ ບໍ່ຄວາມບໍ່ສະຫງົບ ບໍ່ ຖືວ່າອ້າຍນ້ອງເຮົາສາມາດປ້ອງກັນໄດ້ 100% ເນາະ. ສຸດທ້າຍກະແມ່ນຝາກໃຫ້ປະຊາຊົນຫັ້ນມາໃຊ້ສິດຕາມໜ້າທີ່ເນາະ, ຖືວ່າມື້ນີ້ຂັ້ນເທິງຕາມມອບໝາຍຫັ້ນ. ຂໍຂອບໃຈນຳບັນດາທ່ານປະຊາຊົນທີ່ເຂົ້າຮ່ວມມື້ນີ້ເນາະ. ການປ່ອນບັດຄັ້ງນີ້ແມ່ນເປັນປາງບຸນໃຫຍ່ທາງດ້ານການເມືອງ, ແມ່ນວຽກງານທີ່ມີກຽດສັກສີຂອງພົນລະເມືອງລາວ ປະກອບສ່ວນເຂົ້າໃນການປ່ອນບັດເລືອກຕັ້ງ, ເຊິ່ງແມ່ນການສ້າງເງື່ອນໄຂພື້ນຖານໃຫ້ການປັບປຸງບູລະນະລັດປະຊາທິປະໄຕປະຊາຊົນ ຕາມທິດສ້າງລັດທີ່ມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ສະນັ້ນເຫັນວ່າບັນຍາກາດມື້ນີ້ເປັນບັນຍາກາດທີ່ມີຄວາມຕັ້ງໜ້າຫຼາຍ, ພໍ່ແມ່ປະຊາຊົນໄດ້ເອົາໃຈໃສ່ມາປ່ອນບັດ, ພ້ອມທັງໄດ້ຝາກຄວາມຫວັງນຳສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ຂໍໃຫ້ທ່ານຜູ້ແທນທີ່ໄດ້ຮັບການເລືອກຕັ້ງ ຈົ່ງປະຕິບັດພາລະບົດບາດໜ້າທີ່ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າໃຫ້ສົມກຽດ, ໂດຍສະເພາະເພື່ອສ້າງເງື່ອນໄຂການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ໃຫ້ຖືເອົາການປ່ອນບັດເລືອກຕັ້ງຄັ້ງນີ້ແມ່ນໜ້າທີ່ອັນມີກຽດຂອງພົນລະເມືອງລາວ.